ອກເດ້ ເກັບເອົາ ເກັບເອົາ ແມ່ນ ຜັກ ຫັນເລົາ ຫັນເລົາ. ອັນນີ້ເພິ່ນລົດຈອດຫຼາຍໆເນາະ. ຮ້ານບຸບເຟ ຮ້ານບຸບເຟຫວຽດນາມ. ຖະໜົນອາຫານບ້ານເຂົາເຈົ້າ. ຮ້ານເຫຼົ້າ ກິນແບບສະໄຕຫວຽດນາມ ກິນສະໄຕແບບຄົນຫວຽດນາມ. ເລືອກເອົາເລີຍ. ສົດໆ ປາແຊລມອນ ອາຫານເລືອກເອົາ. ອາຫານຈຸ່ມສະໄຕຫວຽດນາມ ນັ່ງແຄມທາງເລີຍ. ອາຫານຈຸ່ມ ອາຫານຈານ. ມັກສະໄຕແບບນີ້ ຈັກດາດດາດ ຈັກຈຸ່ມຈຸ່ມ. ຄືເລື່ອງໝູສາຖື ສາຖື ສາວງາມ. ສະໄຕຫວຽດນາມ ໝໍ້ດາດ ໝໍ້ຈຸ່ມ ຢາກກິນຫຍັງມາເລືອກເອົາ. ມີຫຼາຍລາຄາ ຈຸດກິນ ຈຸດວົງວຽນ ເລື່ອງໝູສາຕື ຫງຽນຂີ້ເຟືອງ ຖະໜົນຫງຽນຂີ້ເຟືອງ ແຫ່ງໂປໂຮຈິມິນ. ສາວແດງ ສາວງາມໆ. ລາຍການອາຫານ ລາຄາ. ໄດ້ໂຕລະ ຈະກິນນີ້ກໍຍາກ ຫາໂຕ ຫາບ່ອນນັ່ງ ແບບສະໄຕຫວຽດນາມ. ຍາຍນີ້ເອົາອາຫານ ຈ່າຍເປັນລາຄາເລີຍ ຮະ ຈ່າຍເປັນໄມ້ ແລ້ວເຂົາຊິໄປໄລ່ເອົາເອງຫວາ. ນີ້ແມ່ນໄລ່ອາຫານ ໄລ່ເປັນຢ່າງ ໄລ່ເປັນໄມ້ເນາະ. ນີ້ກໍໄລ່ ໄລ່ເປັນຈານ ໄລ່ ອາຫານທີ່ຈັດມາ ມີປາສະໂຕຈຽນ ມີປາແຊລມອນ ອາຫານມື້ນີ້ເປັນອາຫານທະເລ. ມາລອງກິນແບບສະໄຕອາຫານຫວຽດນາມ ເຂົ້າຫາເງິນຮ້ອງເພງສະໄຕຫວຽດນາມ. ປາແຊລມອນ ຕົວນີ້ແມ່ນປາສະໂຕຈຽນ. ນີ້ແມ່ນປາໝຶກສົດໆ. ປາໝຶກສົດໆ. ນີ້ເນື້ອປາສະໂຕຈຽນ ບໍ່ເຄີຍເຫັນ. າລ້ຽງຢູ່ເມືອງສະປາ ກັບປາຊາວມອນ ປາຊາວມອນຫວຽດນາມ ຢູ່ເມືອງສະປາ. ຢາກມາເບິ່ງຜູ້ສາວ ມາເບິ່ງຄົນຫວຽດ ມາເດີ ເຈົ້າຖິ່ນນີ້ ພາກິນ. ນີ້ເປັນຮ້ານຂາຍ ຂາຍນ້ຳຫວານເນາະ. ເຂດນີ້ມັນເຂດຂາຍນ້ຳຫວານ. ຂາຍບັ້ນຂວັນ ຂາຍກາແລັມ ເຂດນີ້ ໃນຮ້ານຂາຍເຕົ້າຫູ້ນະ ຖົງໜຶ່ງ 32 ພັນ. ສາວຂາຍ ຮ້ານຂາຍເຕົ້າຫູ້ ຂາຍນ້ຳຫວານ. ຂາຍດີ. ບ່ອນຝາກລົດຮ້ານ. ກໍຈະໄດ້ເງິນໂດລາມາເອົາເດີ ເງິນໂດລາກໍຊິເຕັມເລີຍ ເງິນໂດລາ. ໂຊນນີ້ມັນໂຊນນ້ຳຫວານ. ມີໂຊນອາຫານ ແລ້ວກໍມີໂຊນນ້ຳຫວານ. ເຂດນີ້ມັນເຂດຂາຍນ້ຳຫວານ.